ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບແພງ ກະຈະພາພີ່ນ້ອງເຮົາໄປສີດຢາຢູ່ໃນສວນສາລີພີ່ນ້ອງ. ຕອນນີ້ກະມາຮອດຢູ່ໃນສວນສາລີ ແຕ່ວ່າບໍ່ແມ່ນເປົ້າໝາຍທີ່ວ່າເຮົາຈະໄປສີດເທື່ອເນາະພີ່ນ້ອງ, ຍັງບໍ່ທັນຮອດ. ກະຕອນນີ້ກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍເນາະພີ່ນ້ອງ ວ່າໜ້າວຽກຂອງເຮົາຊິເປັນຈັ່ງໃດ, ກະຕິດຕາມໄປພ້ອມກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເຮົາກະກຳລັງຍ່າງໄປ ກະຍັງບໍ່ທັນຮອດສວນທີ່ວ່າເຮົາຈະໄປສີດຢາຝຸ່ນສາລີເທື່ອເນາະພີ່ນ້ອງ, ກຳລັງຢູ່ຕາມທາງຢູ່ພີ່ນ້ອງ. ແຕ່ວ່າກ່ອນຈະໄປເນາະ ກະໃຫ້ພີ່ນ້ອງສັງເກດເບິ່ງພາບບັນຍາກາດລະຫວ່າງທາງທີ່ວ່າເຮົາໄປ ກະມີພູເຂົາພີ່ນ້ອງ, ມີສວນເຂົ້າໂພດຈັ່ງຊີ້ນະ. ສວນສາລີເຂົ້າໂພດ, ຕົ້ນເຂົ້າໂພດກໍຍັງບໍ່ທັນໃຫຍ່ເທື່ອພີ່ນ້ອງ. ກຳລັງຂຽວຢູ່ເນາະພີ່ນ້ອງ, ຫາກໍຂຶ້ນ ຕົ້ນກະຍັງບໍ່ທັນໃຫຍ່ພີ່ນ້ອງ. ດຽວຈະໃຫ້ພີ່ນ້ອງໄດ້ສັງເກດເບິ່ງ ບ່ອນທີ່ວ່າເຮົາຈະໄປສີດ ກະຄືຢູ່ເທິງພຸ້ນເນາະພີ່ນ້ອງ, ຢູ່ເທິງພຸ້ນ ບ່ອນທີ່ວ່າເປັນເລົ້າສາລີເປ່ເພ ບໍ່ມີຫຼັງຄາເນາະພີ່ນ້ອງ, ບ່ອນທີ່ມັນຖືກພາຍຸພັດພີ່ນ້ອງ. ເອົາເປັນວ່າເຮົາກະຊິໃຫ້ພີ່ນ້ອງເຮົາໄປເບິ່ງໄປພ້ອມໆກັນເລີຍພີ່ນ້ອງ ກັບພາບບັນຍາກາດລະຫວ່າງທາງ. ຟາກນັ້ນກະຈະເປັນໝູ່ບ້ານພີ່ນ້ອງນີ້, ສັງເກດເບິ່ງກະຊິເປັນໝູ່ບ້ານຂອງເຮົາເນາະພີ່ນ້ອງ, ອ້ອມຮອບໄປດ້ວຍພູເຂົາ. ແລ້ວກະຊ່ວງນີ້ສວນສາລີເຂົ້າໂພດກະກຳລັງໃຫຍ່ຢູ່ພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ມາຮອດຈຸດທີ່ວ່າເຮົາຈະສີດຢາຝຸ່ນພີ່ນ້ອງ, ຢາຝຸ່ນບຳລຸງສາລີເຂົ້າໂພດທີ່ວ່າເຮົາປູກເນາະພີ່ນ້ອງ. ນີ້ ຕົ້ນສາລີ ແລ້ວກະຫຍ້າກະເລີ່ມຂຶ້ນມາຫຼາຍກັນແລ້ວພີ່ນ້ອງ, ເພາະວ່າເຮົາສີດຢາຝຸ່ນນີ້ເນາະພີ່ນ້ອງ ມັນຈະເປັນຢາຂ້າຫຍ້າ ແລ້ວກະຊິບຳລຸງສາລີເຂົ້າໂພດພີ່ນ້ອງ. ຈຳພວກຫຍ້າ ຈຳພວກວັດຊະພືດມັນກະຊິຕາຍ ແລ້ວກະສາລີມັນກະຊິຂຶ້ນງາມເນາະພີ່ນ້ອງ. ນີ້ສາຍທີ່ວ່າເຮົາແລ່ນເຂົ້າໄປຢູ່ໃນສວນເນາະພີ່ນ້ອງ. ນີ້ເຮົາວາງສາຍສີດຢາ ແລ້ວກະຈຸດທີ່ວ່າເຮົາປະສົມຢາກະພຸ້ນ ຢູ່ໃຕ້ພຸ້ນເນາະພີ່ນ້ອງ, ຢູ່ໃຕ້ພຸ້ນ ບ່ອນມີກົກໄມ້ສອງສາມຕົ້ນຢູ່ລຸ່ມພີ່ນ້ອງ. ພູໜ່ວຍນີ້ກະຖືວ່າເປັນພູທີ່ວ່າມີຄວາມສູງສົມຄວນ. ຖ້າວ່າເຮົາໄປຮອດຢູ່ໃນຈຸດເທິງ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຍາມນີ້ເນາະພີ່ນ້ອງ. ກະສັງເກດຈຸດໃດກະຊິເຫັນມຸມແຕ່ລະມຸມເນາະພີ່ນ້ອງ, ຄ່ອນຂ້າງງາມດີພີ່ນ້ອງ. ສາລີກະເລີ່ມຂຶ້ນ ແລ້ວກະຫຍ້າກະເລີ່ມຂຶ້ນເນາະພີ່ນ້ອງ. ເຮົາກະຊິສີດກຳຈັດວັດຊະພືດນີ້ໃຫ້ມັນປ້ອແປນ. ສ່ວນອັນນີ້ພີ່ນ້ອງ ກະຄືໂຕທີ່ວ່າເຮົາຈະໃຊ້ຈັບໃນການສີດຢາຂ້າຫຍ້າ ພົ່ນຢາພີ່ນ້ອງ, ສີດຢາຝຸ່ນບຳລຸງ. ຈຸດນີ້ກະໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງພີ່ນ້ອງ, ແຕ່ລະຈຸດແຕ່ລະມຸມຢູ່ໃນໝູ່ບ້ານຂອງເຮົາເນາະ, ກະສັງເກດເຫັນຊິເປັນໝູ່ບ້ານນ້ອຍໆເນາະພີ່ນ້ອງ, ກະບໍ່ໃຫຍ່ພີ່ນ້ອງ. ສັງເກດເບິ່ງແຕ່ລະຈຸດກະແມ່ນສາລີເຂົ້າໂພດພີ່ນ້ອງ. ຈຸດນີ້ກະພູນີ້ ແຕ່ລະພູແຕ່ລະໜ່ວຍກະສາລີເຂົ້າໂພດກັນທັງນັ້ນພີ່ນ້ອງ. ຍາມນີ້ເນາະພີ່ນ້ອງ ກະຄືຍາມທີ່ວ່າເຮົາຂຸ້ນຂ້ຽວເລັ່ງໃສ່ການບົວລະບັດຮັກສາຜົນຜະລິດເຂົ້າໂພດພີ່ນ້ອງ, ຕ້ອງສີດຢາຂ້າຫຍ້າກຳຈັດວັດຊະພືດ. ຢາອັນນີ້ມັນເປັນຢາທີ່ມີສານພິດລະດັບຕ່ຳພີ່ນ້ອງ, ເຮົາສາມາດໃຊ້ກັນທົ່ວໆໄປ ບໍ່ວ່າຈະເປັນສວນ ຜົນລະໄມ້ບໍ ຫຼືວ່າສວນພືດສວນ ພືດໄຮ່ພືດສວນຈັ່ງຊີ້ ກະສາມາດນຳໃຊ້ກັນໄດ້ຄືກັນພີ່ນ້ອງ. ກະຖືວ່າໃຫ້ພີ່ນ້ອງເຮົາໄດ້ສັງເກດໄປພ້ອມກັນເນາະພີ່ນ້ອງ. ສາຍສີດຢາທີ່ວ່າເຮົາຕໍ່ຈາກນ້ຳຢູ່ພຸ້ນເນາະ ຂຶ້ນມາຮອດນີ້ກະປະມານ 500 ກວ່າພີ່ນ້ອງ 550 ແມັດພີ່ນ້ອງ ຕາມສາຍທີ່ວ່າເຮົາເອົາມາເນາະພີ່ນ້ອງ. ເອົາເປັນວ່າຕອນນີ້ເນາະ ກໍຊິລໍຖ້າໃຫ້ເຊັກເບິ່ງສະພາບຂອງຈັກເຮົາ ຖ້າວ່າມັນພ້ອມ ເຮົາກໍຊິເລີ່ມປະຕິບັດໜ້າວຽກຂອງເຮົາກັນເລີຍເນາະພີ່ນ້ອງ. ດຽວໜ້າວຽກຂອງເຮົາຊິເປັນຈັ່ງໃດ ກໍຄອຍເບິ່ງຄອຍຕິດຕາມໄປພ້ອມໆກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກໍມາຮອດລໍຖ້າເນາະ ເບິ່ງສະພາບອາກາດກ່ອນເນາະ ເພາະວ່າເບິ່ງຝົນຄືຊິຕົກພີ່ນ້ອງ ຟ້າຄຶ້ມຟ້າມືດຢູ່. ນີ້ ສັງເກດຟ້າຄຶ້ມຟ້າບົດຢູ່ພີ່ນ້ອງເອີຍ ຈັກຊິເປັນຈັ່ງໃດເນາະ ຊິໄດ້ສີດຢູ່ບໍ່? ຄັນວ່າຝົນຕົກແຮງເຮົາກໍຈະບໍ່ສີດເນາະ ຢ້ານມັນບໍ່ຕາຍພີ່ນ້ອງ ຢ້ານຫຍ້າມັນຊິບໍ່ຕາຍ ເພາະວ່າຫຍ້າອັນນີ້ມັນບໍ່ສາມາດທົນຕໍ່ກັບຝົນເນາະພີ່ນ້ອງ. ຄັນວ່າຝົນຕົກ ມັນກະຊິເຮັດໃຫ້ຫຍ້າຂອງເຮົາຈາງຫາຍເນາະ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກະຊິໄດ້ກັບມາປ່ຽນເຝົ້າຈັກພີ່ນ້ອງ ເພາະວ່າໃຫ້ນ້ອງໄພເຝົ້າກະບໍ່ຄ່ອຍຊ່າງ ປັບແປງບ່ອນທີ່ວ່າເພີ່ມຄວາມແຮງຂອງຈັກເນາະ. ດຽວນີ້ແພງກະຊິກັບໄປປ່ຽນເພິ່ນເນາະພີ່ນ້ອງ. ເອົາເປັນວ່າໄປຮອດຈຸດນັ້ນກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນພີ່ນ້ອງ. ຕອນນີ້ເນາະ ແພງກະກຳລັງຊິຍ່າງກັບໄປຮັບໜ້າທີ່ເປັນຜູ້ເຝົ້າຈັກພີ່ນ້ອງ ຄວບຄຸມຈັກ ເພາະວ່ານ້ອງໄພກະມີລູກນ້ອຍແດ່ ອີກຢ່າງເພິ່ນກະບໍ່ຮູ້ລະບົບຈັກເນາະ ເພີ່ມແຮງບ່ອນໃດ ເພີ່ມຄວາມແຮງ ຫຼືວ່າຫຼຸດຜ່ອນຄວາມແຮງເນາະ ບ່ອນໃດເພິ່ນກະບໍ່ຄ່ອຍຮູ້. ດຽວນີ້ແພງກະຊິໄດ້ກັບມາປ່ຽນເພິ່ນ ໃຫ້ເພິ່ນກັບບ້ານພີ່ນ້ອງ ເພາະວ່າຢູ່ບ່ອນທີ່ວ່າເຮົາສີດກະມີຢູ່ສາມສີ່ຄົນກັນແລ້ວເນາະ ໜ້າວຽກກະບໍ່ຫຼາຍ ມີແຕ່ດຶງສາຍ ຜູ້ສີດກະມີແຕ່ຄົນດຽວເນາະ. ແພງກະຊິໄດ້ກັບໄປປ່ຽນເພິ່ນ ໃຫ້ເພິ່ນກັບບ້ານພີ່ນ້ອງ. ເອົາພີ່ນ້ອງເຮົາເນາະ ຕອນນີ້ແພງກະໄດ້ກັບມາຮອດຈຸດທີ່ວ່າເຝົ້າຈັກກັນແລ້ວພີ່ນ້ອງ. ແພງກະໄດ້ເຕີມນ້ຳເຕີມຢາໃສ່ຢູ່ໃນຖັງພລາສຕິກ ກະເປັນທີ່ຮຽບຮ້ອຍກັນແລ້ວເນາະ. ເອົາເປັນວ່າຕອນນີ້ກະຈະໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນທີ່ວ່າເຮົານຳໃຊ້ເນາະ ວ່າຊິເປັນຈັ່ງໃດ ກະໄປເບິ່ງນຳກັນເລີຍເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງເນາະ ບ່ອນທີ່ວ່າເຮົາໃສ່ຢາຝຸ່ນພີ່ນ້ອງນີ້. ອັນນີ້ກະຄືເປັນຢາຝຸ່ນທີ່ວ່າເຮົາໃສ່ໃນການບຳລຸງສາລີເຂົ້າໂພດພີ່ນ້ອງ ໃຫ້ມັນ ຕົ້ນມັນໃຫຍ່ແຂງແຮງ ແລ້ວກະຜົນຜະລິດຝັກຂອງມັນກະຊິໃຫຍ່ຂຶ້ນພີ່ນ້ອງນີ້. ອັນນີ້ກະຄືເປັນນ້ຳຢາເນາະພີ່ນ້ອງ ເຮົາໃສ່ຢູ່ໃນຖັງພລາສຕິກ ຢູ່ໃນສອງໜ່ວຍເນາະ. ເຮົາໃສ່ໜ່ວຍໜຶ່ງໝົດ ແລ້ວເຮົາກະເອົາມາໃສ່ອີກໜ່ວຍນີ້ເນາະພີ່ນ້ອງ. ແລ້ວກະຖັງນັ້ນເຮົາກະຊິໄດ້ເຕີມນ້ຳເຕີມຢາເນາະພີ່ນ້ອງ ສັບປ່ຽນກັນໄປເນາະ. ອັນນີ້ກະຄືເປັນຈັກ ຈັກທີ່ວ່າເຮົາໃສ່ໃນການດູດນ້ຳປ້ຳນ້ຳພີ່ນ້ອງ ກະປະມານນີ້ເນາະພີ່ນ້ອງ. ສ່ວນນ້ຳເຮົາກະອັດນ້ຳ ອັນນີ້ກະ ກໍນ້ຳໄຫຼລົງມານ້ອຍໆເນາະ ແຕ່ວ່າເຮົາກໍໄດ້ອັດໃຫ້ມັນຍືງຂຶ້ນ ໃຫຍ່ຂຶ້ນ ພໍທີ່ວ່າເຮົາສາມາດຕັກໄດ້ຫັ້ນນະພີ່ນ້ອງ. ສ່ວນຢາຂ້າຫຍ້າທີ່ວ່າເຮົາໃສ່ກໍຄືເປັນຍີ່ຫໍ້ນີ້ເນາະພີ່ນ້ອງນີ້ ຍີ່ຫໍ້ນີ້ພີ່ນ້ອງນີ້ ກໍລັກສະນະກໍປະມານນີ້ເນາະ ເປັນໂຕໜັງສືເປັນພາສາລາວພີ່ນ້ອງ. ທີ່ຈິງຢາພວກນີ້ກໍນຳເຂົ້າຈາກປະເທດໄທແຫຼະພີ່ນ້ອງ ແຕ່ວ່າເຮົາກັບມາປ່ຽນເອົາ ເຂົາເຈົ້າປ່ຽນເປັນໜັງສືເປັນພາສາລາວໃສ່ເນາະ ເພື່ອໃຫ້ມີຄວາມສະດວກສະບາຍໃນເວລາທີ່ວ່າເຮົານຳໃຊ້ຢາເນາະພີ່ນ້ອງ. ໜ້າວຽກຂອງເຮົາກໍປະມານນີ້ເນາະພີ່ນ້ອງ ໃນມື້ນີ້ເນາະ ເພາະວ່າມື້ກີ້ແພງກໍໄດ້ຂຶ້ນໄປຢູ່ໃນສວນສາລີ ໄປໃຫ້ ໄປສີດປ່ຽນກັບນ້ອງຊາຍ ແຕ່ວ່າຕອນນີ້ກໍໄດ້ກັບມາປ່ຽນນ້ອງໄພເນາະ ໃຫ້ນ້ອງໄພກັບບ້ານພີ່ນ້ອງ ເພາະວ່າເພິ່ນກໍມີລູກນ້ອຍແດ່ເນາະ. ເອົາເປັນວ່າໜ້າວຽກຂອງເຮົາຊິເປັນຈັ່ງໃດ ເຮົາກໍຊິເຮັດຕໍ່ກັນເລີຍເນາະພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ແພງກໍໄດ້ນັ່ງພັກຜ່ອນພີ່ນ້ອງ ເພາະວ່າເຮົາປະສົມຢາເນາະ ຢູ່ໃນສອງຖັງພລາສຕິກໃຫຍ່ ກະຖັງໜຶ່ງກ່ອນມັນຊິໝົດກະໃຊ້ເວລາ 30 ນາທີພີ່ນ້ອງ. ຫຼັງຈາກທີ່ວ່າເຮົາປະສົມຢາແລ້ວ ເຮົາກະໄດ້ນັ່ງມາພັກຜ່ອນຈັກໜ້ອຍເນາະພີ່ນ້ອງ. ແຕ່ວ່າບ່ອນແພງພັກຜ່ອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງໜໍ່ໄມ້ພີ່ນ້ອງ. ປ້າ ໜໍ່ໄມ້ກຳລັງອອກໃຫຍ່ຢູ່ ໜໍ່ໄມ້ທີ່ວ່າເຂົາເຈົ້າປູກເນາະພີ່ນ້ອງ ເພື່ອເອົາເຮັດ ເພື່ອໃສ່ໄມ້ເນາະ ເຮັດເລົ້າສາລີບໍ ເຮັດຖຽງໄຮ່ຖຽງສວນເນາະ. ເອົາເປັນວ່າໜໍ່ໄມ້ທີ່ວ່າແພງຈະໃຫ້ເບິ່ງນັ້ນ ຈະໃຫຍ່ບໍ ຫຼືວ່າຈະນ້ອຍ ກະໄປເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງເນາະ ບ່ອນນັ້ນເນາະ ບ່ອນກອງກົກໄມ້ຫັ້ນ ກະຊິເປັນບ່ອນທີ່ວ່າເຮົາປະສົມຢາພີ່ນ້ອງ ຢາຝຸ່ນບຳລຸງສາລີເນາະ ກະຢູ່ໃນຈຸດນັ້ນ. ແລະກະຈຸດທີ່ວ່າແພງຢືນນີ້ ກະເປັນບ່ອນທີ່ວ່າເຂົາເຈົ້າປູກໜໍ່ໄມ້ພີ່ນ້ອງ ປູກ ຢູ່ບ້ານແພງເອີ້ນໄມ້ເບາະເນາະພີ່ນ້ອງ. ນີ້ໜໍ່ໄມ້ກະຊິໃຫຍ່ໆສ່ຳນີ້ເນາະພີ່ນ້ອງ ນີ້ສ່ຳຂາພີ່ນ້ອງ ສ່ຳກົກຂາຂອງເຮົາຫັ້ນນະພີ່ນ້ອງ ຄວາມໃຫຍ່ນະນີ້. ແຕ່ວ່າເຮົາຈະບໍ່ເອົາເນາະ ເພາະວ່າເຂົາເຈົ້າປູກ ເຮົາກະບໍ່ຈຳເປັນຕ້ອງເອົາເນາະ ເຂົາເຈົ້າປູກມັນຍັງຫາກອອກຂຶ້ນ. ນີ້ໜໍ່ໄມ້ໃຫຍ່ໆ ເຮົາຈັບສ່ຳຂາພີ່ນ້ອງນີ້ ຂະໜາດຢູ່ປາຍຈັບຍັງບໍ່ທອບ. ໜໍ່ໄມ້ຊະນິດນີ້ກະໃຫຍ່ຂະໜາດພີ່ນ້ອງ ລຳຕົ້ນຂອງມັນກະສູງເນາະ. ນີ້ໜໍ່ໄມ້ອອກເຕັມເລີຍພີ່ນ້ອງ. ນີ້ດວງໜຶ່ງກະຢູ່ພີ້ ແມ່ນແຕ່ດວງໃຫຍ່ໆກັນເລີຍພີ່ນ້ອງ. ຢູ່ບ້ານຂອງພີ່ນ້ອງເຮົາເຄີຍມີຄືກັນບໍ່ເນາະ ໜໍ່ໄມ້ໃຫຍ່ໆຈັ່ງຊີ້ຫັ້ນນະ ກະຢ່າລືມຄອມເມັນບອກກັນແດ່ເດີພີ່ນ້ອງ. ຕອນມັນໃຫຍ່ເຕັມຕົວເນາະ ຫຼືວ່າບ່ອນທີ່ວ່າເຂົາເຈົ້າປູກດົນຫັ້ນນະ ມັນຊິໃຫຍ່ສຸດຫັ້ນລະພີ່ນ້ອງ ກະໜ້າຈະສ່ຳລຳໂຕຂອງເຮົາຫັ້ນລະພີ່ນ້ອງ ຄວາມໃຫຍ່ຂອງມັນຫັ້ນນະ. ແຕ່ອັນນີ້ເຂົາເຈົ້າຫາກະປູກໃໝ່ເນາະ ນີ້ຕົ້ນມັນຍັງນ້ອຍໆເນາະ ຍັງເປັນຊຸມກໍນ້ອຍໆ ມັນຍັງບໍ່ທັນໃຫຍ່ເທື່ອ. ອັນນີ້ໜໍ່ມັນຫາກະປົ່ງມາໃໝ່ເນາະ ກະປະມານນີ້ເນາະພີ່ນ້ອງ ສຳລັບໜໍ່ໄມ້ທີ່ວ່າບ່ອນແພງມານັ່ງພັກຜ່ອນ. ເອົາເນາະພີ່ນ້ອງ ຕອນນີ້ເນາະ ໜ້າວຽກຂອງເຮົາກະດຳເນີນການມາຮອດຕອນທ່ຽງກັນແລ້ວພີ່ນ້ອງເນາະ. ເຮົາກະເຮັດວຽກມາເຄິ່ງໜຶ່ງແລ້ວພີ່ນ້ອງ ກະບ່ອນທີ່ວ່າເຮົາສີດຫຍ້າກະຍັງບໍ່ແລ້ວເທື່ອພີ່ນ້ອງ ຕອນນີ້ເນາະ ຍັງຫຼາຍຢູ່ພີ່ນ້ອງ. ເອົາເປັນວ່າຕອນນີ້ແພງກະຊິກັບມາໂອ້ມາລົມກັບພີ່ນ້ອງເຮົາຢູ່ໃນຈຸດທີ່ວ່າບ່ອນຮົ່ມໜ້ອຍໜຶ່ງເນາະພີ່ນ້ອງ. ເອົາເປັນວ່າເລື່ອງລາວຫຍັງກະໄປນັ່ງຮັບຊົມຮັບຟັງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ແພງກະໄດ້ກັບມານັ່ງບ່ອນທີ່ວ່າກົກໄມ້ພີ່ນ້ອງ ບ່ອນທີ່ວ່າມີໜໍ່ໄມ້ເນາະພີ່ນ້ອງ. ນີ້ສັງເກດເບິ່ງ ຢູ່ທາງຫຼັງຂອງແພງກະເປັນໜໍ່ໄມ້ກັນທັງນັ້ນພີ່ນ້ອງເນາະ ໜໍ່ໄມ້ທີ່ວ່າໃຫຍ່ພີ່ນ້ອງ. ເອົາ ຕອນນີ້ເນາະພີ່ນ້ອງ ການດຳເນີນງານຂອງເຮົາກະມາຮອດຕອນທ່ຽງກັນແລ້ວພີ່ນ້ອງເນາະ. ເຮົາກະບຶດໜຶ່ງເຮົາກະຊິໄດ້ພັກຜ່ອນກິນເຂົ້າທ່ຽງພີ່ນ້ອງ ພັກຈັກໜ້ອຍເນາະ. ຫຼັງຈາກນັ້ນເຮົາກະຊິໄດ້ດຳເນີນງານຂອງເຮົາກັນຕໍ່ພີ່ນ້ອງ. ແລ້ວກະຕອນນີ້ເນາະ ແພງກະຊິໄດ້ໂອ້ລົມກັນໜ້ອຍໜຶ່ງເນາະ ກ່ອນທີ່ວ່າເຮົາຊິໄດ້ປິດຄລິບຂອງເຮົາພີ່ນ້ອງ. ເພາະວ່າຕອນນີ້ເນາະ ໄຟໂທລະສັບຂອງແພງກະຍັງນ້ອຍຢູ່ເນາະພີ່ນ້ອງ. ແພງກະຊິໄດ້ຍາດເວລາມາລົມກັບພີ່ນ້ອງເຮົາເນາະ ດັ່ງທີ່ພີ່ນ້ອງເຮົາເຄີຍເຫັນຫຼາຍໆຄລິບຂອງແພງເນາະ ກະຢູ່ໃນໄຮ່ໃນສວນພີ່ນ້ອງ. ພີ່ນ້ອງເຮົາທາງຝັ່ງໄທຫຼາຍຄົນກະ ຄອມເມັນມາໃຫ້ກຳລັງໃຈຢ່າງມາກມາຍຫຼາຍຄົນຢູ່ພີ່ນ້ອງ ເພາະວ່າຕອນນີ້ຊ່ອງຂອງແພງກຳລັງເປັນທີ່ຮູ້ຈັກກັນຢູ່ໃນທາງຝັ່ງໄທພີ່ນ້ອງ ແລ້ວກະພີ່ນ້ອງທາງເມກາເຮົາກະມີຢູ່ເນາະ FC ທາງເມກາກະມີ ແລ້ວກະທາງລາວເຮົາກະມີເນາະ ກະເລີ່ມກະແຈກກະຈາຍກັນທົ່ວໂລກກັນແລ້ວພີ່ນ້ອງ. ແຕ່ສຸດຕອນນີ້ເນາະ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນສວນສາລີຂອງຊາວບ້ານທີ່ວ່າຢູ່ໃນບໍລິເວນນີ້ຈັກເລັກຈັກນ້ອຍກ່ອນເນາະພີ່ນ້ອງ. ຟາກນີ້ເນາະພີ່ນ້ອງ ກະຄືເປັນສວນສາລີເຂົ້າໂພດພີ່ນ້ອງເນາະ ຢູ່ໃນບ້ານຂອງບ່າວແພງ ສ່ວນຫຼາຍຫຼັກໆກໍຄືເປັນອາຊີບຊາວສວນພີ່ນ້ອງ ຊາວສວນສາລີເຂົ້າໂພດຫັ້ນແຫຼະພີ່ນ້ອງ. ແຕ່ລະຄອບຄົວກະຂຸ້ນຂ້ຽວທຳການຜະລິດສາລີເຂົ້າໂພດ ເພາະວ່າສິນຄ້າຢ່າງອື່ນກໍບໍ່ຄ່ອຍມີພີ່ນ້ອງ ຢາງພາລາກໍບໍ່ມີເນາະ ຜົນລະໄມ້ປະເພດພືດທີ່ວ່າເປັນຜົນລະໄມ້ເນາະ ພືດໄມ້ໃຫ້ໝາກກໍຍັງບໍ່ທັນມີພີ່ນ້ອງ. ສ່ວນຫຼາຍກໍມີແຕ່ເຮັດສວນສາລີເຂົ້າໂພດ ແລ້ວກໍເຮັດນາແດ່ເລັກນ້ອຍ ແລ້ວກໍເຮັດໄຮ່ພີ່ນ້ອງ ເພື່ອປູກເຂົ້າລ້ຽງຊີບພາຍໃນຄອບຄົວພີ່ນ້ອງ. ຖ້າເຮົາບໍ່ເຮັດ ເຮົາກໍບໍ່ຮູ້ຈະເຮັດອີ່ຫຍັງພີ່ນ້ອງ ນອກຈາກທີ່ວ່າເຮົາຈະໄປທຳງານຮັບຈ້າງພີ່ນ້ອງເນາະ. ຄືໄລຍະຜ່ານມາແພງກັບເມຍກະໄດ້ໄປທຳງານຮັບຈ້າງຢູ່ໃນຕ່າງແດນພີ່ນ້ອງ. ກະພາບບັນຍາກາດແຖວນີ້ກະຊິປະມານນີ້ເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກະຊິໄດ້ປິດຄລິບພີ່ນ້ອງ ເພາະວ່າແພງກະເບິ່ງໄຟໂທລະສັບກະຍັງໜ້ອຍໜຶ່ງຢູ່ເນາະພີ່ນ້ອງ ຢ້ານມັນຊິດັບ ຢ້ານຊິບໍ່ໄດ້ຂອບມາລາພີ່ນ້ອງເຮົາເນາະ. ສຸດທ້າຍນີ້ພີ່ນ້ອງ ແພງກະບໍ່ມີຫຍັງຫຼາຍພີ່ນ້ອງໃນມື້ນີ້ເນາະ ແຕ່ລະມື້ແຕ່ລະວັນ ດັ່ງທີ່ແພງໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງໜ້າວຽກຂອງເຮົາໃນມື້ນີ້ ກະຄືເຮົາໄປສີດຢາຝຸ່ນພີ່ນ້ອງ ຢາຝຸ່ນບຳລຸງສາລີເຂົ້າໂພດຂອງເຮົາເນາະ ເພື່ອໃຫ້ສາລີຂອງເຮົາມັນໃຫຍ່ໄວ ແລ້ວກະໄດ້ຮັບຜົນຜະລິດສູງພີ່ນ້ອງ ເພື່ອຈະມີລາຍຮັບເຂົ້າສູ່ຢູ່ໃນຄອບຄົວເນາະ. ແຕ່ວ່າມື້ນີ້ບໍ່ແມ່ນຂອງແພງເນາະພີ່ນ້ອງ ເປັນຂອງນ້ອງຊາຍພີ່ນ້ອງ ວ່ານ້ອງຊາຍກະເຮັດຄືກັນ ແຕ່ລະຄົນກະເຮັດ ຜູ້ໃດສ້າງຄອບສ້າງຄົວກະເລີ່ມເຮັດສວນພີ່ນ້ອງ ເຮັດໄຮ່ເຮັດສວນ ເພາະວ່າເຮົາຢູ່ບ້ານນອກບ້ານນາເນາະ ຫຼັກໆກະຄືກະເສດຕະກອນຈັ່ງຊີ້ຫັ້ນລະພີ່ນ້ອງ. ຈັ່ງໃດກະຢ່າລືມເຂົ້າໄປເບິ່ງຄລິບຂອງເຮົາ ແລ້ວກະຢ່າລືມເຂົ້າໄປກົດໄລກົດແຊ ເພື່ອເປັນກຳລັງໃຈໃຫ້ແພງເນາະພີ່ນ້ອງ. ແລ້ວກະແພງກະຊິພະຍາຍາມປັບປ່ຽນຄລິບ ບ່ອນໃດທີ່ເວົ້າບໍ່ຈະບໍ່ແຈ້ງ ແພງກະຊິໄດ້ຝຶກເວົ້າຂຶ້ນຕື່ມພີ່ນ້ອງ ເພາະວ່າແພງກະເປັນຄົນຊົນເຜົ່າເນາະ ການເວົ້າການວ່າບາງຄຳ ພີ່ນ້ອງທາງຝັ່ງໄທເຮົາອາດຊິຟັງຮູ້ເລື່ອງເນາະ ບາງຄຳອາດຊິບໍ່ຮູ້ເລື່ອງ ເພາະວ່າແພງກະ ຢູ່ບ້ານແພງກະບໍ່ມີເຜົ່າລາວພີ່ນ້ອງ ບໍ່ມີເຜົ່າອື່ນປະປົນກັນເລີຍນະພີ່ນ້ອງ. ສ່ວນຫຼາຍກະມີແຕ່ເຜົ່າຂະມຸ 100% ເລີຍພີ່ນ້ອງ. ແພງກະນອກຈາກທີ່ວ່າເວົ້າຢູ່ໃນຄລິບແລ້ວເນາະ ກະກັບໄປຫາພີ່ຫານ້ອງກະໃຊ້ແຕ່ພາສາຊົນເຜົ່າພີ່ນ້ອງ ເຮັດໃຫ້ສຳນຽງສຽງເວົ້າອາດຊິບໍ່ຈະບໍ່ແຈ້ງ. ຈັ່ງໃດກະຕ້ອງຂໍໂທດຂໍອະໄພນຳພີ່ນຳນ້ອງເຮົາເນາະ. ຈັ່ງໃດກະອົດຟັງໄປນຳກັນຫັ້ນແຫຼະພີ່ນ້ອງ. ແພງກະຊິພະຍາຍາມປັບປຸງໃຫ້ມັນຊັດເຈນກວ່ານີ້ເນາະພີ່ນ້ອງ. ສຸດທ້າຍກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຕ່າງແດນເນາະ. ຖ້າວ່າໄດ້ເຫັນຄລິບຂອງແພງຈັ່ງຊີ້ເນາະ ວິຖີຊີວິດບ້ານໆຈັ່ງຊີ້ເນາະ ຮູ້ສຶກມັກຮັກ ແລະກະຄິດຮອດບ້ານເກີດເມືອງນອນ ໂດຍສະເພາະກະຄືຄົນທີ່ໄປທຳງານຮັບຈ້າງຢູ່ໃນຕ່າງເມືອງຕ່າງແຂວງ ຫຼືວ່າຕ່າງແດນເນາະ ອາດຊິເຄີຍມີຈຸດໜຶ່ງທີ່ວ່າເຄີຍເຮັດຈັ່ງຊີ້ເນາະ. ເຫັນແລ້ວແບບນີ້ກະຢ່າລືມເຂົ້າໄປກົດໄລກົດແຊກົດຕິດຕາມຊ່ອງຂອງແພງກັນເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບແບບນີ້. ແພງກະຊິພະຍາຍາມເຮັດຄລິບແບບນີ້ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມເນາະ ໄປໂດນໆນຳກັນພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກະຂໍກ່າວຄຳວ່າ ສະບາຍດີພີ່ນ້ອງ.